ະບາຍດີ ຊ່ອງນ້ອຍວຽງຈັນ Channel ເນາະ ມື້ນີ້ເນາະ ມື້ນີ້ມາຢູ່ຮ້ານເມຍເນາະ ຊິຮອດບຸນກິນຈຽງມົ້ງແລ້ວເນາະ ເດືອນ 12 ນີ້ເນາະ. ຜູ້ໃດຍັງບໍ່ທັນມີຊຸດມົ້ງງາມໆ ສາມາດສັ່ງມາໄດ້ເນາະ. ອັນນີ້ຈະເປັນຊຸດມົ້ງທີ່ເຂົາເຮັດແລ້ວແລ້ວ ມັນຈະມີຫຼາຍຊຸດຢູ່. ນີ້ອອກແບບເອງເນາະນີ້ເນາະ ເປັນຫຼຽນງາມ. ພວກນີ້ແຊວມືບໍ່ໃຫ້ນີ້? ອັນນີ້ແຊວຈັກຢູ່ແມ່ນບໍ່? ກັອບປີ້ ນີ້ແຊວຈັກກັອບປີ້ເນາະ. ແຊວຕຸແຊວມືໃຊ່ ແຊວມື. ເອີ ແຊວມືຄືອັນນີ້ ອັນນີ້ຖັກມື. ເອີ ຖັກມືນະ. ອັນນີ້ບໍ່ແມ່ນຖັກມືແມ່ນບໍ່? ນີ້ແມ່ນພວກຖັກຈັກເນາະ. ອັນນີ້ຂອງຜູ້ຊາຍ ແລ້ວມັນມີໝວກອີກເນາະ. ຜູ້ໃດບໍ່ ມັນມີຊຸດມົ້ງ ສາມາດສັ່ງໄດ້ ອອກແບບໃຫ້ໄດ້ເນາະ. ໂອ້ ລຽບຮ້ອຍ ມີຫຼາຍຊຸດເນາະ ຫຼາຍຊຸດ. ດຽວເຮົາໄປເບິ່ງໂຕຊຸດໂຕນີ້. ອັນນີ້ຮ້ານຍັງແປງບໍ່ແລ້ວເທື່ອ ກໍເລີຍມາຖ່າຍນະ. ໝວກກໍມີຫຼາຍແບບ. ແບບນີ້ກໍມີ. ພາເບິ່ງໃກ້ໆເລີຍ. ອັນນີ້ກໍໃສ່ເປັນແກ້ງເນາະ. ຍາວຮອດນີ້. ອັນນີ້ກະໂປງຫຍັງນີ້ແທ້? ກະໂປງມາແຕ່ຈີນນະ? ອັນນີ້ກະໂປງມົ້ງຫວຽດ. ກະໂປງມົ້ງຫວຽດນາມນະ. ມົ້ງຫວຽດນາມຖັກມືລ້ວນໆ. ມົ້ງຫວຽດນາມຖັກມືລ້ວນໆ. ມົ້ງຍະລາ ພາສາມົ້ງວ່າມົ້ງຍະລາ. ພາສາອັງກິດ ມົ້ງຫວຽດນາມ. ອັນນີ້ມັນແສນນີ້ ຈີນກັນວະ? ອັນນີ້ມົ້ງຫວຽດນາມຄືກັນ. ມົ້ງຫວຽດນາມຄືກັນ. ມີຫຼາຍແບບ ມົ້ງຫວຽດນາມເນາະ. ຖັກມືແທ້ໆ. ມີຊຸດ ຫຼາຍຊຸດເນາະ ຊຸດມົ້ງເຮົາ. ນີ້ກໍແມ່ນ ນີ້ ໃຜຍັງໄດ້ຊຸດມົ້ງເນາະ ພີ່ເຈົ້າ ປີນີ້ກໍມາເລີຍເນາະ ຢູ່ທີ່ຈຽງເນາະ. ເຮົາມີສອງຮ້ານຢູ່ຕໍ່ໜ້າກັນ ດຽວພາໄປເບິ່ງໝວດທີ່ຂາຍແພຕັດເອງກໍມີເນາະ. ອັນນີ້ຈະພວກສັກດ້ວຍມື ຖັກດ້ວຍມືເນາະ ມັນສັກ ຖັກດ້ວຍມື ລາຍມັນຈະງາມກວ່າ ມັນຈະແຈ້ງກວ່າລາຍ ງາມເນາະ. ຍັງມີຫຼອກມີຫຼຽນອີກ ເຕີມຫຼອກເຕີມຫຼຽນໃສ່ ມີໃສ່ໝວກໄດ້ກໍໄດ້ເນາະ. ເປັນໝວກເນາະ. ອັນນີ້ກໍແມ່ນແພ ແພເຮັດແອວຫວາ? ໃຊ່ ໃຜວ່ານີ້ຕັດໄດ້ແບບນີ້ຄືດຽວ ນີ້ເດ້ ດຶກເຫຼື້ອມຕາຍັງເນາະນີ້ ໄຟແຮງ. ອັນນີ້ໄດ້ແພຫຍັງນີ້? ແພຕັດ ແພຕັດເປັນຊຸດ. ອັນນີ້ແພຕັດເປັນຊຸດເນາະ ລາຍງາມ. ເອົາມາອະທິບາຍໄດ້ໄໝ? ເອົາອະທິບາຍເນາະ. ງາມບໍ່ ງາມບໍ່? ແພຕັດເຄື່ອງມົ້ງເນາະ ຜູ້ຍິງຜູ້ຊາຍ ມີຫຼາຍອັນເນາະຢູ່ໃນນີ້ ແຕ່ວ່າບໍ່ໄດ້ແຍກມາ ຈະຢູ່ເລິກໆ ເລິກໆ ແທ້. ອັນນີ້ພາສາມົ້ງເອີ້ນຫຍັງກ່ອນນີ້? ບໍ່ ອັນນີ້ເອີ້ນຫຍັງ? ເດົາ ມັນຈະມີຊື່ຕ່າງຫາກເນາະ. ເອີ້ນເດົາ ແຕ່ວ່າມັນຈະມີຊື່ ເດົາຊິເລຍ ເດົາຊິເລຍ. ໂອ້ ມີຫຼາຍເດົາໂພດ. ເອີ ອັນນີ້ເດົາເກົາເຊຍ ອັນນີ້ເປັນເດົາປ່າ ເດົາເກົາເຊຍພຸ້ນນະ ເດົາ 10 ພັນພຸ້ນນະ ເຂົາເອີ້ນແພ 10 ພັນ. ແປມົ້ງບໍ່ຢາກຫົວເລີຍ. ອ້າວ ໃຫ້ຕິດຕາມຊົມເລັກໆນ້ອຍໆເນາະ ຮ້ານແມ່ຂ້າພະເຈົ້າ ຫຼື ຮ້ານເມຍຂ້າພະເຈົ້າເນາະ ຢູ່ນຳກັນນີ້ແຫຼະ. ເອື້ອຍໃພ້ລາວກໍຢູ່ນີ້ນຳ. ຮຽບຮ້ອຍ ພີ່ຜູ້ຊາຍ. ນີ້ຈະເປັນໝວກທີ່ຈະມີສາຍມາມັດໃສ່ເປັນ ໝວກ ໝວກ ໃສ່ຫຼຽນ ຫ້ອຍຫຼຽນ ຫ້ອຍເປັນ ຮ້ອຍເນາະ. ຜູ້ໃດທີ່ຍັງບໍ່ທັນໄດ້ມາເບິ່ງກໍໃຫ້ມາເບິ່ງໄດ້ເນາະ. ງາມແທ້. ກະໂປງກໍຢູ່ຫັ້ນກໍມີເນາະ ຫຼາຍແບບ ແພກໍມີຢູ່ຫັ້ນ. ລອຍເນາະ ຜູ້ໃດທີ່ຍັງບໍ່ໄດ້ເບິ່ງກໍຂໍເຂົ້າເບິ່ງໄດ້ເດີ. ຄັກນີ້ນະ ໂປ່ງຂາວ ກະໂປ່ງກໍມີຫຼາຍຊອກຫຼາຍສີ ສີຂາວ ມີຫຼາຍແບບເນາະ. ເນາະ ອັນນີ້ກໍເປັນຮ້ານຂ້າພະເຈົ້າເອງເນາະ ຮ້ານອາມີທໍເນາະ ໃສ່ຊື່ແມ່ຢູ່. ໄປເບິ່ງຂ້າງໃນເນາະ. ເຕັມເລີຍ. ມີຫຼາຍຮ້ານເນາະ ງາມເລີຍ. ນີ້ກໍເປັນຮ້ານຂ້າພະເຈົ້າເອງເນາະ ປິ່ນໜ້າໃສ່ກັນເລີຍ. ນີ້ເປັນຮ້ານຂາຍເສື້ອຜ້າ. ມີຫຼາຍຮ້ານເນາະ. ເນາະ ກໍມາຖ່າຍເບິ່ງອີກເນາະ ໝວກລາຍດຳ. ງາມບໍ່ ງາມບໍ່ ງາມບໍ່? ນີ້ ມີຄົນເປີດເພງມົ້ງລະ ໂອ້ ຕາຍ. ເພງມົ້ງເຮົາກໍມີ. ອັນນີ້ແມ່ນສາຍຄໍ ສາຍຄໍກໍມີຫຼາຍແບບ. ແພນີ້ ມາ ອັນນີ້ກໍແມ່ນຮ້ານເຮົາອີກຮ້ານໜຶ່ງເນາະ. ດຽວເຮົາມາເບິ່ງອັນນີ້ກ່ອນ. ນີ້ ບາງຄົນຂີ້ຄ້ານໃສ່ຊຸດນີ້ໄປເລີຍກໍໄດ້. ສວມໃສ່ເສື້ອສີຂາວ ແລ້ວກໍສວມໃສ່ ຍ່າງກິ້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 ງໄປເງິນ ຍັງບໍ່ຄອນເລີຍກໍໄດ້. ອັນນີ້ກໍແພງເລີຍນີ້ ມີຫຼາຍແບບເນາະ. ອັນນີ້ເຮົາໂຊໜ້ອຍດຽວ ແຕ່ວ່າຢູ່ໃນອັນກໍມີ ຕູ້ກໍມີຫຼາຍນະ. ໂອ້ ສະເພາະຄໍມີຫຼາຍ. ນີ້ ທີ່ຍັງບໍ່ທັນໄດ້ມີ ມາເບິ່ງເດີ ຮ້ານເມຍຂ້າພະເຈົ້າເອງ. ມາສະໄຕລ໌ເພິ່ນແພກໍມີ ໄດ້ກໍມີຫຼາຍສີ. ອັນນີ້ເມັດເຮົາໃສ່ຫ້ອຍ ຫ້ອຍ. ຊຸດເດັກນ້ອຍ ຊຸດຜູ້ໃຫຍ່ ມີເບິດ ຜູ້ຍິງຜູ້ຊາຍ ຄົບເບິດ. ຜູ້ໃດທີ່ຍັງບໍ່ທັນມີຊຸດມົ້ງ ສາມາດມາແວະເບິ່ງໄດ້ເດີ. ບຸນກິນຈຽງມີຊິຮອດແລ້ວເດີເນາະ. ຕັດຊ່ວງນີ້ມັນຈັ່ງບໍ່ແພງເນາະ ພໍໄດ້ມາຊ່ວງຕອນເຮັດບຸນແລ້ວກໍຢາກແພງໜ້ອຍໜຶ່ງເນາະ. ແພມີຫຼາຍແບບເນາະ ຢູ່ໃນບັກຫຼາຍ ແຕ່ບໍ່ໄດ້ອອກມາ ມັນເຕັງກັນໄວ້. ເຮົາມາເບິ່ງ ຫຼາຍແບບ ຫຼາຍແບບ ຫຼາຍແບບ. ກໍມີຫຼາຍຮ້ານຢູ່ເນາະ ແຕ່ເຮົາບໍ່ທັນເປີດເທື່ອ. ຜູ້ໃດທີ່ຍັງບໍ່ໄດ້ເບິ່ງກໍເຂົ້າມາເບິ່ງໄດ້ເນາະ ສອບຖາມໄດ້ ຕິດຕໍ່ເມຍຂ້າພະເຈົ້າໂດຍຕົງເນາະ. ອ້າວ ຄລິບນີ້ກໍຂໍຈົບລົງພຽງເທົ່ານີ້ກ່ອນເນາະ. ຜູ້ໃດທີ່ຍັງບໍ່ທັນໄດ້ມາແວະເບິ່ງກໍຂໍມາເບິ່ງໄດ້ເນາະ. ມີຫຼາຍແບບເນາະ ຊຸດມົ້ງເນາະ. ຕັດເອງ ຢາກຕັດເອງກໍມີ ແພມີຫຍັງໃຫ້ເບິດແຫຼະ ມີຫຼຽນຫຍັງຄົບຊຸດ ຄົບແບບເນາະ. ໃຜຢາກໄດ້ກໍຕິດຕາມເບິ່ງໄດ້ເດີ. ສຳລັບຄລິບນີ້ກໍຂໍຈົບລົງເທົ່ານີ້ເນາະ. ກໍຂໍຝາກຕິດຕາມຊ່ອງນ້ອຍວຽງຈັນ Channel ແດ່ເດີ. ຂໍຂອບໃຈ.